ສຳລັບວິດີໂອນີ້ຈະມາແນະນຳເພີ່ມຕື່ມກ່ຽວກັບຮູບຂອງສິນຄ້າທີ່ຈະອັບໂຫຼດ ວ່າຄວນອັບແນວໃດ, ເປັນຮູບປະມານໃດ, ຂະໜາດສ່ຳໃດ, ອັດຕາສ່ວນສ່ຳໃດ ເພື່ອບໍ່ໃຫ້ມັນໜັກເວັບເຮົາ ແລ້ວກະມັນໂຫຼດງ່າຍ ໂຫຼດໄວ. ມາເບິ່ງຄ່າວໆກັນເລີຍເນາະ. ຮູບລັກສະນະນີ້ມັນຄວນຕ້ອງເປັນຮູບຈັດຕຸລັດ, ບໍ່ຄວນເປັນຮູບສີ່ແຈສາກ ແບບຮູບຍາວໆນະ. ນີ້ຄືແອັດມິນເພິ່ນອັບໂຫຼດໄວ້ນີ້ກໍໂອເຄເລີຍເນາະ, ຄັກ ສີ່ແຈສາກ ສີ່ຫຼ່ຽມຈັດຕຸລັດ ມັນກໍຊິງາມ. ຖ້າເປັນສີ່ແຈສາກ ເປັນຫຍັງຈຶ່ງບໍ່ແນະນຳ? ເພາະວ່າມັນຊິຍາວອອກທາງຂ້າງ ເຮັດໃຫ້ມັນບີບເຂົ້າ ບີບເຂົ້າ ເຮັດໃຫ້ເບິ່ງບໍ່ງາມ, ຮູບເບິ່ງບໍ່ງາມ ບໍ່ເປັນທຳມະຊາດ. ເພາະວ່າຈັ່ງໃດມັນກໍຊິບີບໃຫ້ເປັນຮູບຈັດຕຸລັດ, ເອົາຮູບຈັດຕຸລັດມາເລີຍກໍດີກວ່າ ຄືຮູບຈັ່ງຊີ້ ເປັນຮູບສີ່ຫຼ່ຽມຈັດຕຸລັດ. ເປັນຮູບຈັ່ງຊີ້ນີ້ບໍ່ແນະນຳ, ມັນຊິເປັນ ອອກຈາກເປັນສາກ ແລ້ວສ່ວນນີ້ມັນກະເຫຼືອ ຂ້າງນອກນີ້ຊິເຫຼືອ. ແລ້ວເວລາໄປໃສ່ນີ້ມັນຊິບີບເຂົ້າມາ ບີບເຂົ້າມາ ເຮັດໃຫ້ໂຕນີ້ມັນຈ່ອຍລົງ ແລ້ວຄືວ່າໂມງນີ້ມັນຍາວ ມັນບໍ່ງາມ ກໍເລີຍບໍ່ແນະນຳ. ນັ້ນແມ່ນລັກສະນະຂອງຮູບ. ຕໍ່ໄປກໍຊິເປັນຂະໜາດ, ຂະໜາດໄຊມັນກໍຊິບໍ່ຄວນເກີນ 100K. ເບິ່ງຢູ່ໃສ? ເບິ່ງຢູ່ນີ້ເນາະ, ຄລິກຂວາໃສ່ເບິ່ງ property ເນາະ, ຖ້າເປັນ Windows ກໍມາເຊັກເບິ່ງ, ຕົວນີ້ກໍແມ່ນ 49K ຖືວ່າໂອເຄລະ 49 ກິກະບິດ ກິກະບາຍ ກິໂລບາຍ ກິໂລບາຍ. ຕົວນີ້ຄືກັນ ມາເຊັກ ນີ້ກໍຢູ່ທີ່ 100 ປາຍ ກໍພໍໄດ້ຢູ່ ຕົວນີ້ ໂອເຄ. ຫຼາຍໄດ້ບໍ່? ຫຼາຍກໍໄດ້ ແຈ້ງ ແຕ່ໂຫຼດຊ້າ ເວັບເຮົາຊິໂຫຼດຊ້າ ແລ້ວກະໜັກເນື້ອທີ່ທີ່ໄປຝາກນຳ ມັນກໍຊິໄດ້ໜ້ອຍສິນຄ້າລົງ. ຄືຕົວນີ້ເຮົາໄດ້ 100 ປາຍ ກໍພໍໄດ້ຢູ່ ແຕ່ແນະນຳກໍນ້ອຍກວ່າ 100 ລົງມາກໍແຮ່ງດີເລີຍ. ຄືຕົວນີ້ຖືວ່າໂອເຄເລີຍ 49K. ສ່ວນອັດຕາສ່ວນເນາະ ກໍທຽບໃສ່ທີ່ມັນພໍດີເບິ່ງ ແລ້ວກໍຖ້າມັນອັດຕາສ່ວນມັນນ້ອຍຫຼາຍນະ ນ້ອຍ ມັນຊິນ້ອຍນະ ເວລາໄປໃສ່ເວັບໄຊເນາະ ມັນຊິຂະຫຍາຍອອກ ເຮັດໃຫ້ພາບມັນເບລີ ບໍ່ງາມ. ຕ້ອງປະມານນີ້ 500 ຄູນ 500 ກໍອີງໃສ່ອັດຕາສ່ວນຂອງຮູບຈັດຕຸລັດນັ້ນແຫຼະ 500 ຄູນ 500 ບໍ່ແມ່ນ 500 ຄູນ 600 ມັນຊິເປັນຮູບສີ່ແຈສາກ ບໍ່ງາມ. ເບິ່ງຢູ່ໃສ? ກໍຄືກັນກັບເບິ່ງໄຊມັນ dimension ຕົວນີ້ 500 ປາຍ ຫຼຸດລົງໜ້ອຍໜຶ່ງກໍໄດ້ ກໍຊິພໍດີເບິ່ງ ກໍປະມານນັ້ນ ໃນການເບິ່ງຮູບ ການຈັດຮູບ ຄືຮູບຢູ່ນີ້ນີ້ຖືວ່າໂອເຄເລີຍ. ແອັດມິນລະອັບໄວ້ ງາມເລີຍ ໜ້າສົນໃຈດີ. ຄລິກເຂົ້າໄປເບິ່ງ ໂອ້ຍ ເປັນຕາຄັກເລີຍ. ໂອເຄ ໂອ້ ເຫັນແລ້ວຢາກກິນຊີ້ນດາດເລີຍ. ຖືວ່າເຮັດໄດ້ດີຫຼາຍສຳລັບການອັບໂຫຼດໂຕນີ້ ແລ້ວກະສິນຄ້າກໍໜ້າສົນໃຈນຳ. ເອົາຄ່າວໆສ່ຳນັ້ນໄວ້ກ່ອນ ສຳລັບການແນະນຳເພີ່ມເຕີມ ກະຖ້າມີຫຍັງເພີ່ມເຕີມ ກໍຊິແນະນຳຕື່ມໃນວິດີໂອຕໍ່ໆໄປ.